ສະບາຍດີ ຢູ່ກັບຂ້າພະເຈົ້າ ເຈເຈ ເນາະ ຈາກທາງຮ້ານ ພີເອ ສະໂຕ ເນາະ. ມື້ນີ້ເຮົາຊິມີສິນຄ້າມາຣີວິວ ມາແນະນຳສຳລັບນ້ອງໆ ນັກຮຽນນັກສຶກສາທີ່ກຳລັງຫາໂນ້ດບຸກມາໃຊ້ ຫຼືວ່າຄົນທີ່ກຳລັງຫາໂນ້ດບຸກເຄື່ອງແລກມາໃຊ້ໃນລາຄາຖືກປະຢັດ ສະເປັກດີ ຄຸ້ມຄ່າເນາະ. ດຽວມື້ນີ້ເຮົາມີສິນຄ້ານັ້ນກໍຄື InBook X1 ນັ້ນເອງ ຈາກທາງຄ້າຍ Infinix ເພິ່ນ. ຫຼືວ່າໃຜທີ່ຕ້ອງການໂນ້ດບຸກໃນລາຄາປະຢັດ ເຮົາແນະນຳເປັນ InBook X1 ຕົວນີ້ເລີຍ ເພາະຕົວນີ້ລາຄາເລີ່ມຕົ້ນພຽງແຕ່ 11,990 ບາດ. ຕົວນີ້ຈະໃຫ້ CPU ເລີ່ມຕົ້ນມາເປັນ Core i3 Gen 10 ກັນເລີຍ. ດຽວເຮົາມາແກະກ່ອງໄປພ້ອມໆກັນເລີຍເນາະ. ສຳລັບທາງດ້ານໃນກ່ອງເນາະ ຕົວນີ້ກໍຈະມີໂນ້ດບຸກ ອາດັບເຕີ ສາຍຊາດມາໃຫ້ເນາະ. ແລະ ຕົວນີ້ພິເສດສຸດໆເນາະ ສຳລັບຫົວສາກຂອງທາງ Infinix ຕົວນີ້ຈະໃຫ້ຫົວສາກ Type C to Type C ມາເລີຍ ແລະ ຕົວນີ້ຈະແຮງເຖິງ 65 ວັດເນາະ. ຕົວນີ້ຈະຊາດໄວເຖິງ 65 ວັດກັນເລີຍ. ແລະ ສຳລັບໃຜທີ່ບໍ່ມັກຖືສາຍສາກໂນ້ດບຸກເນາະ ແບບມັນເກະກະໜັກກະເປົາ ຈັກຊິມີສາຍສາກໂທລະສັບບໍ່ ສາຍສາກໂນ້ດບຸກບໍ່ຫຼາຍ ເຮົາສາມາດຖືສາຍສາກ InBook ຕົວນີ້ໄດ້ໄປສາກໂທລະສັບເລີຍ ສຳລັບໃຜທີ່ໃຊ້ມືຖື Android ຫຼືວ່າໃຊ້ iPad ທີ່ເປັນພອດ Type C ເນາະ ເພາະຕົວນີ້ຈະໄດ້ສາຍ C to C ມາ ເຮົາສາມາດສາກຮ່ວມກັບມືຖືໄດ້ເລີຍ. ນອກຈາກອາດັບເຕີເນາະ ຕົວນີ້ກໍຈະເປັນຕົວເຄື່ອງເນາະ ຕົວນີ້ຈະເປັນພະເອກຂອງເຮົາ ກໍຄື InBook X1. ສະເປັກຄ່າວໆຂອງ InBook X1 ເນາະ ຕົວນີ້ຈະໃຫ້ CPU ມາເປັນ Intel Core i3 1005 G1 ຕົວນີ້ຈະໃຫ້ CPU ແຮງຢູ່ທີ່ 2 core 4 thread ຫຼືວ່າຄວາມແຮງສູງສຸດມັນສູງເຖິງ 3.4 ກິກາເຮີດກັນເລີຍ. ພ້ອມນັ້ນຕົວນີ້ຍັງໃຫ້ແຣມມາຫຼາຍເຖິງ 8 ກິກາໄບ SSD 256 ກິກາໄບ ກໍຖືວ່າເປັນ SSD ພື້ນຖານທີ່ໂນ້ດບຸກລຸ້ນໃໝ່ໃຊ້ກັນເນາະ ສຳລັບ SSD 256 ກິກ. ດຽວເຮົາມາເບິ່ງຕົວເຄື່ອງຄ່າວໆເນາະ ຕົວນີ້ຈະໃຫ້ໜ້າຈໍມາທີ່ 14 ນິ້ວເນາະ ຖືວ່າຄວາມລະອຽດຈໍນີ້ Full HD ກັນເລີຍ. ແລະ ນອກຈາກນັ້ນພິເສດສຸດໆ ຕົວນີ້ຈະຮອງຮັບຂອບເຂດສີ sRGB 100% ເນາະ. ສຳລັບໃຜທີ່ເຮັດວຽກງານກຣາຟິກ ຫຼືວ່າມັກແຕ່ງຮູບ ເຮົາແນະນຳເປັນຕົວນີ້ເລີຍ ຈະໄດ້ຈໍສີສັນງາມ sRGB 100% ກັນເລີຍ. ແລະ ຕົວເຄື່ອງຄ່າວໆ ຕົວນີ້ພອດເນາະ ຖືວ່າ ດຽວເຮົາມາເບິ່ງພອດທາງດ້ານຂວາ ຕົວນີ້ຈະໃຫ້ພອດ USB 3.1 ມາ 1 ພອດ ແລ້ວກໍຈະມີ USB 2.0 1 ພອດ ມີແຈັກ 3.5 ມິນ ແລ້ວກໍມີ SD ກາດ. ສ່ວນທາງດ້ານຊ້າຍ ຕົວນີ້ກໍຈະມີພອດ Type C 1 ພອດ ແລ້ວກໍຈະເປັນພອດ Thunderbolt 1 ພອດ. ພອດ Thunderbolt ນີ້ເຮົາສາມາດສາກມືຖືກໍໄດ້ ຫຼືວ່າຈະເປັນບ່ອນສາກ ຫົວສາກ Type C to Type C ຢ່າງເມື່ອກີ້ນີ້ເນາະ. ແລ້ວຕົວນີ້ກໍຈະມີພອດ USB 3.1 1 ພອດ ມີ HDMI ໃຫ້ 1 ພອດ ຖືວ່າພອດກໍໃຫ້ຄ່ອນຂ້າງມາຈະຄົບເນາະ ສຳລັບການເຮັດວຽກ. ນອກຈາກນັ້ນຕົວນີ້ພິເສດສຸດໆ ສຳລັບໃຜທີ່ໃຊ້ຄອມ ແລະ ກັງວົນວ່າອາດຈະຖືກແຮັກກ້ອງເນາະ ຕົວນີ້ເຮົາກໍຈະມີສະວິດປິດກ້ອງໃຫ້ ຈະຢູ່ທາງດ້ານນັ້ນ ຂ້າງດ້ານຊ້າຍເນາະ. ຕົວນີ້ຈະເປັນການປິດກ້ອງແບບການໃຊ້ຮາດແວເນາະ ໂດຍທີ່ບໍ່ຕ້ອງໃຊ້ຊອບແວ ເຮົາສາມາດກົດສະວິດເປີດປິດທາງດ້ານຂ້າງນີ້ໄດ້ເລີຍ. ແລະ ສຳລັບປຸ່ມເປີດ ຕົວນີ້ປຸ່ມເປີດຈະຢູ່ທີ່ທາງເທິງດ້ານຂວາເນາະ ຈະຢູ່ທີ່ເທິງມຸມດ້ານຂວາ. ແລະ ສຳລັບຕົວຄີບອດ ຕົວນີ້ແນ່ນອນເນາະ ຈໍ 14 ນິ້ວ ຕົວນີ້ຄີບອດກໍຈະບໍ່ມີນຳແພັດມາໃຫ້ ແຕ່ວ່າຕົວນີ້ຄີບອດຕ່າງໆ ກໍຖືວ່າກົດໃຊ້ງານໄດ້ດີ. ແລະ ຕົວນີ້ທັດແພັດກໍຖືວ່າໃຫ້ທັດແພັດມາທີ່ຄວາມໃຫຍ່ພໍດີເນາະ ຕົວນີ້ຖືວ່າໃຫ້ທັດແພັດມາໃຫຍ່ພໍສົມຄວນໃນການຫຼິ້ນ. ດຽວເຮົາມາລອງເປີດເຄື່ອງໄປພ້ອມໆກັນເນາະ. ຕົວນີ້ດ້ວຍຄວາມແຮງຂອງ CPU ແລ້ວກະ SSD ຂອງມັນ ຕົວນີ້ການເປີດເຄື່ອງກໍຈະໃຊ້ເວລາບໍ່ດົນເນາະ ຖືວ່າໃຊ້ເວລາບໍ່ເຖິງ 1 ນາທີເລີຍ. ແລ້ວກະພິເສດສຸດໆ ຕົວນີ້ InBook X1 ຕົວນີ້ເຮົາລືມບອກໄປວ່າ ຕົວນີ້ຈະໃຫ້ Windows 10 ແທ້ມາເລີຍ. ສຳລັບໃຜທີ່ຕ້ອງການໃຊ້ Windows ແທ້ ຕົວນີ້ຈະໃຫ້ Windows 10 ແທ້ມາເລີຍ ມາໃນພ້ອມຕົວເຄື່ອງ ແລ້ວກະຈະມີ Microsoft 365 ມາພ້ອມ ເປັນ Microsoft ຂອງແທ້ຈາກທາງ Microsoft ເພິ່ນເລີຍ. ສຳລັບຕົວນີ້ລະບົບສຽງເນາະ ດຽວເຮົາໄປດ້ານລະບົບສຽງ. ລະບົບສຽງຕົວນີ້ຈະໃຫ້ລະບົບສຽງ DTS ເນາະ ຈາກທາງຄ້າຍ DTS ຖືວ່າສຽງກະຫຶ້ມມ່ວນໃຊ້ໄດ້ເລີຍສຳລັບແບຣນຕົວນີ້. ດຽວເຮົາມາລອງຟັງລຳໂພງໄປພ້ອມໆກັນເນາະ. ດຽວເຮົາເປີດເພ ເພງ ແລ້ວກະເປີດໜັງໃຫ້ເບິ່ງ. Gotta get you out of here now. Wong, what happened? Kamatari's just fallen. Reflections. She's using the reflections. Cover them. Till my shadow turns to sun rays, and on and on we'll go, through the wastelands, through the highways, and on and on we'll go. ນັ້ນກະເປັນລຳໂພງຂອງ Infinix X1 ເນາະ ຖືວ່າສຽງມີມິຕິ ບໍ່ວ່າຈະເປັນການເບິ່ງໜັງ ຖືວ່າສຽງນີ້ແບບມີມິຕິ ເພາະວ່າໂຕນີ້ເປັນລະບົບສຽງທີ່ແບບບໍ່ຕ່າງຈາກ Dolby Atmos ອັນຂອງລຸ້ນໃຫຍ່ໆກັນເລີຍ. ແລ້ວພາດຕໍ່ໄປ ໂຕນີ້ຈະເປັນພາດການຫຼິ້ນເກມເນາະ ຖືວ່າດຽວເຮົາມາເບິ່ງກັນວ່າການຫຼິ້ນເກມຈະຫຼິ້ນໄດ້ດີບໍ່ສຳລັບສະເປັກໂຕນີ້. ແລະເກມທີ່ເຮົາຈະມາທົດສອບກໍຄືເກມ Valorant ເນາະ ຖືວ່າເປັນເກມທີ່ກຳລັງຮິດຢູ່ໃນຕອນນີ້ສຳລັບທຸກຄົນ ບໍ່ມີໃຜທີ່ແບບຫຼິ້ນຄອມຈະບໍ່ຮູ້ເກມ Valorant ເນາະ. ແຕ່ວ່າເຮົາມາລອງຫຼິ້ນ Valorant ກັນເບິ່ງວ່າຊິເປັນແບບໃດ ຫຼືວ່າຫຼິ້ນໄດ້ລື່ນໄຫຼບໍ່ສຳລັບເກມແນວ FPS. Bucks. Fight! Jump them. Bad luck. Idiot. ສຳລັບທັງໂຕເກມແນວ FPS ເນາະ Valorant ຈາກທີ່ເຮົາຫຼິ້ນມາຊ່ວງຕົ້ນອາດຈະມີອາການກະຕຸກຄ້າງແດ່ໜ້ອຍໜຶ່ງເນາະ ແຕ່ວ່າຖ້າໄປຊ່ວງປະມານກາງເກມ ຫຼືວ່າທ້າຍເກມ ໂຕນີ້ກໍຫຼິ້ນໄດ້ລື່ນ. ຄືໂຕນີ້ຈະເປັນ Deathmatch ທີ່ເຮົາລອງຫຼິ້ນ ແຕ່ວ່າ Deathmatch ປົກກະຕິນີ້ ຖ້າສະເປັກບໍ່ແຮງນີ້ກະຕຸກຄ້າງແນ່ນອນເນາະ ເພາະວ່າໃນແມັດໜຶ່ງ ໃນ Deathmatch ຄົນມັນຈະຫຼາຍ ເວລາຫຼິ້ນອີ່ຫຍັງມັນກໍອອກຈະມີອາການກະຕຸກ ຖ້າວ່າສະເປັກບໍ່ແຮງ. ແຕ່ວ່າສຳລັບໂຕນີ້ຫຼິ້ນໄດ້ແບບລື່ນໆ ສະບາຍໆເລີຍ ຖືວ່າການຫຼິ້ນເກມນີ້ຫາຍຫ່ວງເນາະ ຖືວ່າການຫຼິ້ນເກມລື່ນໄຫຼແລ້ວ ການທຳງານຕ່າງໆນີ້ ບອກເລີຍວ່າທຳງານໄດ້ດີ. ແຕ່ສຳລັບໃຜທີ່ຢາກຕັດຕໍ່ເນາະ ໂຕນີ້ກະຄິດວ່າສາມາດຕັດຕໍ່ໄດ້ດີເຊັ່ນດຽວກັນເນາະ ແຕ່ວ່າອາດຈະບໍ່ດີບໍ່ໄວເທົ່າພວກ Core i5 i7 ເນາະ ແຕ່ວ່າຄືຖ້າໃຜທີ່ແບບຢາກໄດ້ແບບງານຕັດຕໍ່ແບບຊີຣຽສ ຊີຣຽສເລີຍ ກໍຈະແນະນຳໄປເອົາລຸ້ນທີ່ເປັນສູງກວ່ານີ້ ເປັນ Core i5 i7 ໄປເລີຍ. ແຕ່ສຳລັບໃຜທີ່ຕັດຕໍ່ແບບຫຼິ້ນໆ ບໍ່ໄດ້ຊີຣຽສ ບໍ່ໄດ້ເອົາໄປເຮັດງານອັນທີ່ມີມູນຄ່າສູງເນາະ ໂຕນີ້ກໍສາມາດຕັດຕໍ່ໄດ້ດີເຊັ່ນດຽວກັນ ຖືວ່າຕອບໂຈດທຸກຝ່າຍເນາະ ບໍ່ວ່າຈະເປັນທັງການຫຼິ້ນເກມ ການເຮັດວຽກຕ່າງໆ ໂຕນີ້ກໍສາມາດເຮັດໄດ້ໝົດເລີຍ. ແລະ ຢ້ຳກັນອີກຄັ້ງເນາະ ສຳລັບ Infbook X1 ໂຕນີ້ຈະໃຫ້ລາຄາມາພຽງແຕ່ 11,990 ບາດເທົ່ານັ້ນເອງ. ສາມາດເຂົ້າມາເລືອກເຄື່ອງຢູ່ທີ່ຮ້ານ QS Store ຂອງພວກເຮົາໄດ້ເລີຍ ຖືວ່າມີສິນຄ້າພ້ອມໃຫ້ລູກຄ້າເລີຍ. ນອກຈາກ Infbook ແລ້ວ ເຮົາກໍຍັງມີທັງ Acer ເນາະ ຖືວ່າ Acer ເຮົາກໍຈະມີທັງຕະກຸນ Aspire ບໍ Swift ບໍ ຖືວ່າມີຫຼາກຫຼາຍລຸ້ນໃຫ້ລູກຄ້າໄດ້ເລືອກ. ນອກຈາກທັງໂນ້ດບຸກແລ້ວ ເຮົາກໍຍັງມີສະມາດໂຟນ ສະມາດໂຟນເຮົາກໍມີຄົບທຸກລຸ້ນທຸກແບຣນເລີຍ ບໍ່ວ່າຈະເປັນ iPhone, Xiaomi, Samsung, Oppo, Vivo ຖືວ່າມີຄົບທຸກແບຣນໃຫ້ລູກຄ້າໄດ້ເລືອກເນາະ. ຖືວ່າມື້ນີ້ເຮົາກໍຂໍຂອບໃຈເນາະ ສຳລັບໃຜທີ່ເບິ່ງມາຈົນຈົບຄລິບ ເຮົາກໍຂໍກ່າວຄຳວ່າ ສະບາຍດີ.